ຄິດໃນໃຈ ຈັ່ງໃດກໍວ່າຊິເອົາແລ້ວລະພີ່ນ້ອງ ຜູ້ນີ້ເນາະ. ກໍທາງແມ່ຫັ້ນແຫຼະພີ່ນ້ອງ ທາງແມ່ກັບພໍ່ເພິ່ນວ່າຊິຫາແນວຂາຍເນາະ ຂາຍແລ້ວກໍຕຽມຄ່າດອງສິນສອດໄປເນາະ. ຕ້ອງຖາມເບິ່ງກ່ອນພີ່ນ້ອງເອີຍ ວ່າຮີດຄອງທາງນັ້ນເພິ່ນວ່າຈັ່ງໃດເນາະ. ທາງພໍ່ກັບແມ່ວ່າຊິລົງໄປຢູ່ພີ່ນ້ອງເອີຍ ແຕ່ກະນ້ອງຫຼ້າວ່າຊິລົງໄປອັນເປີດໂຕ ຫຼືວ່າແນະນຳໃຫ້ FC ຮັບຮູ້ນຳກັນກ່ອນພີ່ນ້ອງເອີຍເນາະ. ຈັ່ງຄ່ອຍວ່າເລື່ອງຮີດເລື່ອງຄອງກໍໄດ້ເນາະ. ໂອ້ຍ ພີ່ນ້ອງເນາະ ແມ່ກໍຂຶ້ນມາໃນເຮືອນບັດນີ້ ເພິ່ນເອົາລູກເພິ່ນມາໄວ້ຢູ່ນີ້ພີ່ນ້ອງ ໃສ່ລູກເພິ່ນນະ ເດ້ ມັນຝົນຕົກເນາະ. ເອີຍ ເອົາເບິ່ງ ເອົາ ຈັ່ງໃດກໍໄດ້ເນາະ ມາພົບມາພໍ້ກັບທາງນ້ອງຫຼ້າອີກເດີພີ່ນ້ອງເອີຍ ຢູ່ທີ່ເຮືອນເນາະ. ມື້ນີ້ກໍໄດ້ ຕອນແລງນີ້ວ່າຊິໄດ້ເຂົ້າໄປວັດ ເຮັດງານຢູ່ວັດກໍບໍ່ໄດ້ເຂົ້າໄປຊ້ຳພີ່ນ້ອງເນາະ ເພາະວ່າລໍຊິບແພັກເນາະ ຊິບແພັກເພິ່ນຍັງບໍ່ທັນເອົາມາເທື່ອເນາະ ເພິ່ນຍັງທັນໄດ້ຂົນເຂົ້າມາພີ່ນ້ອງເອີຍ. ເອົາ ກ່ອນອື່ນກໍໄດ້ເນາະ ທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ FC ທີ່ຮັກແພງເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ພົບພໍ້ກັບທາງນ້ອງຫຼ້າອີກຄືເກົ່າຄືເດີມພີ່ນ້ອງເອີຍເນາະ. ເພີ່ມເຕີມກໍຄືໃນມື້ນີ້ພີ່ນ້ອງເອີຍ ມີເລື່ອງສຳຄັນເນາະ ຈະມາເລົ່າສູ່ FC ຟັງ ແລ້ວກະເປັນເລື່ອງສ່ວນໂຕນ້ອງຫຼ້າເອງເນາະ ເປັນເລື່ອງໃນສ່ວນໂຕຂອງນ້ອງຫຼ້າເອງເດ້ພີ່ນ້ອງເອີຍເນາະ ຊິມາເລົ່າສູ່ FC ຟັງເນາະ ໃນມື້ນີ້ກໍໄດ້ ແລ້ວກະຫຼັງຈາກເລົ່າຫຍັງແລ້ວ ແລ້ວກະຊິໄປອັນຖ່າຍຄລິບເບິ່ງເຮືອນນ້ອງເຂີຍທອງເລີຍພີ່ນ້ອງເອີຍເນາະ ເພິ່ນທາສີຮອດໃສຮອດໃສແລ້ວພີ່ນ້ອງເອີຍ. ເອົາເນາະ ເນື່ອງໃນມື້ນີ້ພີ່ນ້ອງເອີຍ ກໍຄືເນາະ ເຂົ້າເລື່ອງເຂົ້າລາວເລີຍແຫຼະເນາະ ບໍ່ເວົ້າຫຼາຍຢາຍຫ່າງພີ່ນ້ອງເອີຍ ຄັນເວົ້າຍາວດຽວວ່າ FC ຄືຊິວ່າເວົ້າຍາວໂພດເນາະ. ເອົາ ກໍໄດ້ພີ່ນ້ອງເອີຍເນາະ ກໍຄືທາງນ້ອງຫຼ້າເອງກໍຕັດສິນໃຈດີແລ້ວພີ່ນ້ອງເອີຍເນາະ. ໄປຫ້ອງນີ້ ເອີຍ ໄປແມ ເອີຍ ງອງແງງພີ່ນ້ອງມາ. ເອົາເນາະ ກໍຄືວ່າພີ່ນ້ອງເອີຍ ທາງນ້ອງຫຼ້າກໍວ່າພີ່ນ້ອງເອີຍ ຕັດສິນໃຈດີແລ້ວເນາະ ວ່າຊິຈັ່ງໃດພີ່ນ້ອງເອີຍເນາະ ເພິ່ນວ່າສະຫຼະໂສດບໍ ປະມານນີ້ແຫຼະເນາະ. ເອີຍ ບໍ່ແມ່ນເນາະ ວ່າຊິອັນນີ້ພີ່ນ້ອງເອີຍເນາະ ຕັດສິນໃຈຄັກແນ່ແລ້ວພີ່ນ້ອງເອີຍ ວ່າຊິເປີດໂຕນະພີ່ນ້ອງເນາະ ເປີດໂຕແຟນພີ່ນ້ອງເອີຍ ເປີດໂຕແຟນໃນໄວໆນີ້ແຫຼະເນາະ ເປີດໂຕແຟນນ້ອງຫຼ້າເອງພີ່ນ້ອງເອີຍ ໃນໄວໆນີ້ ບໍ່ຮູ້ວ່າຊິເປັນມື້ໃດເນາະ ຈັ່ງໃດກໍໃຫ້ FC ເນາະ ລໍລຸ້ນລໍຕິດຕາມເບິ່ງນຳກັນເດີພີ່ນ້ອງເດີເນາະ. ເພາະວ່າຕອນນີ້ກໍນ້ອງຫຼ້າກັບແຟນເອງກໍໄດ້ພີ່ນ້ອງເອີຍ ທາງແຟນກໍອີກຢ່າງກໍຢູ່ທາງ ໂອ້ ໄກແດ່ພີ່ນ້ອງເອີຍເນາະ ແລ້ວກໍ FC ວ່າ ເອີຍ ເນາະ ຫຼາຍໆຄົນກໍຢາກຖາມມາວ່າ ຄົບກັນຈັ່ງໃດເດ້ພີ່ນ້ອງເອີຍເນາະ ກໍຄືຄຸຍທາງໂທລະສັບພີ່ນ້ອງເອີຍເນາະ ກໍໄດ້ເຫັນໜ້າເຫັນຕາກັນແລ້ວພີ່ນ້ອງເອີຍເນາະ ເທື່ອໜຶ່ງ ແຕ່ກໍບໍ່ໄດ້ຖ່າຍຄລິບໃຫ້ FC ເບິ່ງພີ່ນ້ອງເອີຍເນາະ ແລ້ວກໍມື້ນີ້ພີ່ນ້ອງເອີຍເນາະ ນ້ອງຫຼ້າເລີຍຊິຖ່າຍຄລິບເນາະ ຕຽມເນາະ ຊິເປີດໂຕແຟນຂອງນ້ອງຫຼ້າເນາະ ຫຼັງຈາກນັ້ນກໍຈະຊິວ່າຈັ່ງໃດຕໍ່ພີ່ນ້ອງເອີຍເນາະ ທາງອ້າຍເພິ່ນວ່າຊິຊວນນ້ອງຫຼ້າໄປເບິ່ງຕົວຈິງວ່າຊັ້ນເນາະ ແລ້ວກໍມື້ນີ້ນ້ອງຫຼ້າເລີຍມາຕັ້ງເປີດຄລິບຄຸຍກັບ FC ກ່ອນບໍ ກ່ອນພີ່ນ້ອງເອີຍເນາະ ແລ້ວກໍ FC ຄິດຈັ່ງໃດພີ່ນ້ອງເອີຍເນາະ ຝາກຄອມເມັນມາແດ່ເນາະ ຫຼືວ່າທາງນ້ອງຫຼ້ານີ້ຍັງບໍ່ພ້ອມບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເອີຍ ຫຼືວ່າ FC ບໍ່ໃຫ້ນ້ອງຫຼ້າເອົາບໍ່ ຫຼືວ່າຈັ່ງໃດເນາະ. ສົມມຸດວ່າຊິຕຽມສ້າງຄອບສ້າງຄົວຊີ້ນະພີ່ນ້ອງເອີຍເນາະ. ສຳລັບໂຕນ້ອງຫຼ້າແຫຼະ ກະວ່າເນາະ ເຮົາກະໃຫຍ່ປານນີ້ແຫຼະພີ່ນ້ອງເອີຍ ຕຽມວ່າຊິເລີ່ມສ້າງຄອບສ້າງຄົວເນາະ ກະວ່າຊິເອົາເມຍພີ່ນ້ອງເອີຍເນາະ ເອົາເມຍມາເຮືອນເດ້ພີ່ນ້ອງເອີຍເນາະ. ສຳລັບຢູ່ບ້ານເພິ່ນແລະ ນ້ອງຫຼ້າຊິບໍ່ໂອເຄພີ່ນ້ອງເນາະ ເພາະວ່າໃນໃຈນ້ອງຫຼ້າຄິດວ່າຢາກແຕ່ງເມຍມາເຮືອນເນາະ ເພາະວ່າມາເບິ່ງທາງແມ່ທາງພໍ່ເນາະ ດູແລທາງແມ່ທາງພໍ່ພາຍໃນເຮືອນນີ້ແຫຼະພີ່ນ້ອງເອີຍ ແລ້ວກະເອົາມາເປັນຄູ່ນ້ອງວີນຳພີ່ນ້ອງເອີຍເນາະ. ນ້ອງວີກະມີຜູ້ຍິງຜູ້ດຽວພີ່ນ້ອງເອີຍເນາະ ນ້ອງວີ ຫຼືວ່າແມ່ຂອງນ້ອງທັນວາເອງເນາະ ກະເປັນນ້ອງຫຼ້າໝູ່ເດ້ພີ່ນ້ອງເອີຍເນາະ ທາງນ້ອງວີກະໄດ້ເນາະ ເພິ່ນເອົາຜົວກ່ອນໝູ່. ສຳລັບນ້ອງຫຼ້າລະຫາໂຕອັນ ຫາຄູ່ຊ້າພີ່ນ້ອງເອີຍເນາະ ເລີຍໄດ້ນຳທາງໝູ່ ບໍ່ເປັນຫຍັງພີ່ນ້ອງເອີຍເນາະ. ອັນນີ້ກະເບິ່ງກັນໄປກ່ອນພີ່ນ້ອງເອີຍເນາະ ຕຽມຊິເປີດໂຕ ໂຕກະໄດ້ ນ້ອງຫຼ້າກະຕ້ອງຊວນ FC ໄປເບິ່ງໂຕຈິງກ່ອນເນາະ ເປັນຈັ່ງໃດເນາະ ຊີ້ນະພີ່ນ້ອງເອີຍ. ແຕ່ທາງນ້ອງຫຼ້າກະເບິ່ງມານີ້ແຫຼະພີ່ນ້ອງເອີຍເນາະ ຄົບກັນມາກະດົນເຕີບແລ້ວພີ່ນ້ອງເນາະ ປະມານປີໜຶ່ງ ປະມານປີປາຍໆແລ້ວໄດ໋ພີ່ນ້ອງເນາະ ສຳລັບຄົບກັນກັບທາງແຟນເນາະ ທາງແຟນນ້ອງຫຼ້ານີ້ຊິຊື່ເນາະ ປະມານຊື່ລັນພີ່ນ້ອງເນາະ ນ້ອງລັນ ຫຼືວ່າສາວລັນນັ້ນເອງພີ່ນ້ອງເນາະ ທາງແຟນນ້ອງຫຼ້າເອງກະໄດ້. ດຽວນ້ອງຫຼ້າຊິຕັດເປັນຮູບເດີພີ່ນ້ອງເດີເນາະ ຕັດເປັນຮູບຂຶ້ນໃຫ້ FC ເບິ່ງເນາະ ວ່າໜ້າຕາເປັນຈັ່ງໃດເນາະ ຫຼືວ່າໃຫ້ FC ລໍລຸ້ນລໍເບິ່ງບໍ່ພີ່ນ້ອງເອີຍເນາະ. ກະວ່າມື້ອື່ນພີ່ນ້ອງເອີຍເນາະ ທາງອ້າຍເພິ່ນວ່າຊິຊວນນ້ອງຫຼ້າໄປພີ່ນ້ອງເອີຍ ໄປເບິ່ງໂຕຈິງ ຫຼືວ່າໄປຕຽມໄປເປີດໂຕໃຫ້ FC ຮູ້ຈັກວ່າຊັ້ນຊະເນາະ. ນ້ອງຫຼ້າກະໄດ້ຄຸຍກັບທີມງານຢູທູບເບີແລ້ວເນາະ ຫຼືວ່າເປັນທາງບ່າວຈິດເນາະ ທີມງານບ່າວຈິດ ບ່າວແສນ ພີ່ນ້ອງເອີຍເນາະ ບ່າວວຽງເນາະ ຊີ້ນະພີ່ນ້ອງເອີຍ. ນ້ອງຫຼ້າກະລອງຄຸຍມາເບິດແລ້ວເນາະ ແຕ່ທາງອ້າຍເພິ່ນກະຊິເປັນຫຍັງເພິ່ນວ່າເນາະ ອີງຕາມນ້ອງສະດວກສະບາຍເພິ່ນວ່າ ເອີຍ ອີງຕາມນ້ອງເນາະ ອີງຕາມໃຈນ້ອງເພິ່ນວ່າເນາະ. ຖ້າວ່າກະວ່າຊິດູແລໄດ້ກະຍິນດີນຳພີ່ນ້ອງເອີຍເນາະ ເພິ່ນກະໄດ້. ເອົາ ວັນນີ້ດຽວພີ່ນ້ອງເອີຍເນາະ ນ້ອງຫຼ້າກະໄດ້ຊິຊວນ FC ເນາະ ໄປເບິ່ງບັນຍາກາດພີ່ນ້ອງເອີຍ ເຮືອນນ້ອງຖ້ວຍທອງເພິ່ນກ່ອນເນາະ ເປັນຈັ່ງໃດເດ້ ທາສີຮອດໃສຮອດໃສແລ້ວພີ່ນ້ອງເອີຍເນາະ. ເອົາ ຈັ່ງໃດກະໄດ້ເນາະ ແລ້ວກະ FC ໂອ້ຍ ຈັກຊິວ່າຫຍັງ ໂອ້ຍ ພີ່ນ້ອງເອີຍເນາະ ເວົ້າຜິດເວົ້າຖືກກະຕ້ອງຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ. ແບບຕອນນີ້ກະຄວາມຮູ້ສຶກແບບຈັ່ງໃດພີ່ນ້ອງເອີຍເນາະ ຕື່ນເຕັ້ນກະວ່າແມ່ນ ແລ້ວກະຄິດກັງວົນໃນຫົວກະວ່າແມ່ນເນາະ. ສົມມຸດໄປເວົ້າເລື່ອງຮີດເລື່ອງຄອງນີ້ ເພິ່ນເວົ້າຄ່າດອກຄ່າດອງແພງນີ້ ປະ ຢ້ານຊິຖອນໂຕຢູ່ດອກພີ່ນ້ອງເອີຍເນາະ. ເພາະວ່າບໍ່ມີເງິນເດ້ຊະເນາະ ຊິເອົາເງິນມາແຕ່ໃສພີ່ນ້ອງເອີຍເນາະ ອັນນີ້ກະໄດ້. ລົດໃຜເດ້ພີ່ນ້ອງເນາະ ນ້ອງຫຼ້າຄິດວ່າລົດບ່າວຈິດເດ້ພີ່ນ້ອງ ລົດວີໂກ້ເຂົ້າມາເຮືອນເນາະ. ຈັ່ງໃດກະຝາກເປັນກຳລັງໃຈໃຫ້ທາງນ້ອງຫຼ້າອີກແດ່ພີ່ນ້ອງເອີຍເນາະ. ຖ້າວ່າຊັ້ນຊີ້ ຖ້າວ່າຄິດໃນໃຈ ຈັ່ງໃດກະວ່າຊິເອົາແລ້ວລະພີ່ນ້ອງ ຜູ້ນີ້ເນາະ. ກະທາງແມ່ຫັ້ນແຫຼະພີ່ນ້ອງ ທາງແມ່ກັບພໍ່ເພິ່ນວ່າຊິຫາແນວຂາຍເນາະ ຂາຍແລ້ວກະຕຽມຄ່າດອງສິນສອດໄປເນາະ. ຕ້ອງຖາມເບິ່ງກ່ອນພີ່ນ້ອງເອີຍ ວ່າຮີດຄອງທາງນັ້ນເພິ່ນວ່າຈັ່ງໃດເນາະ. ທາງພໍ່ກັບແມ່ວ່າຊິລົງໄປຢູ່ພີ່ນ້ອງເອີຍ ແຕ່ກະນ້ອງຫຼ້າວ່າຊິລົງໄປອັນເປີດໂຕ ຫຼືວ່າແນະນຳໃຫ້ FC ຮັບຮູ້ນຳກັນກ່ອນພີ່ນ້ອງເອີຍເນາະ. ຈັ່ງຄ່ອຍວ່າເລື່ອງຮີດເລື່ອງຄອງກະໄດ້ເນາະ. ເອົາ ກ່ອນອື່ນກະໄດ້ພີ່ນ້ອງເນາະ ບັດນີ້ດຽວໄປເບິ່ງເຮືອນນ້ອງຖ້ວຍທອງກ່ອນພີ່ນ້ອງເອີຍເນາະ. ເວົ້າກະໄດ້ລຳໄປລຳມາ FC ຊິງົງຢູ່ດອກພີ່ນ້ອງເອີຍ. ຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີເນາະ ຖ້າວ່າເວົ້າຄຳໃດກັບໄປກັບມາກໍໄດ້ເນາະ ວົນວຽນຢູ່ນີ້ແຫຼະ ເພາະວ່າບໍ່ມີຄຳເວົ້າແດ່ ອີກຢ່າງກໍໄດ້ ເວົ້າກໍບໍ່ຄ່ອຍເກັ່ງປານໃດພີ່ນ້ອງເອີຍ. ເອົາ ດຽວໄປເບິ່ງມານຳກັນພີ່ນ້ອງເອີຍ ເຮືອນນ້ອງຕຸຍທອງເພິ່ນທາສີຮອດໃສແລ້ວລະ. ເອົາ ພີ່ນ້ອງເອີຍເນາະ ເສົາເຮືອນກໍຍັງທັນໄດ້ສາບພີ່ນ້ອງເອີຍ. ນ້ອງຫຼ້າກໍບໍ່ມີເວລາພີ່ນ້ອງເນາະ ທີ່ຊິເຮັດເຮືອນເຈົ້າຂອງກໍໄດ້ ປອກແປກໄດ້ແຕ່ສ່ຳນີ້ແຫຼະເນາະ. ເອົາ ດຽວໄປເບິ່ງອາການນ້ອງທັນວາກ່ອນພີ່ນ້ອງເອີຍເນາະ. ໄປເບິ່ງນ້ອງທັນວາກ່ອນ ເປັນຈັ່ງໃດ ເຊົາໄຂ້ແລ້ວບໍ່? ມີຫຍັງ? ໜູພຸກບໍ່? ໜູພຸກ ແມ່ແປະ ໂຕລະໂຕນພຸ້ນໃດ. ບໍ່ ລືມຕົ້ມນ້ຳຮ້ອນວ່າຊິລວກ. ນີ້ ໂອ້ຍ ພີ່ນ້ອງເອີຍເນາະ. ລົງມານັ່ງກ່ອນ ລົງມານັ່ງກ່ອນ ທັນວາເອີຍ. ສະບາຍດີແລ້ວ ສະບາຍດີແລ້ວ. ໃສ່ ສະບາຍດີ ສະບາຍດີ. ເປັນຈັ່ງໃດ? ນັ່ງລົງດີໆ. ວາເອີຍ ວາຈາ ແນມ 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 ແນມ. ເອົ້າ ເປັນຈັ່ງໃດ? ສະບາຍດີໄວ້ ສະບາຍດີກ້ອງໄວ້ ສະບາຍດີແມ່ FC ໄວ້ ສະບາຍດີ ວ່າຊິເຮັດແຂງແນ່ ສະບາຍດີ ວ່າຊິແຫຼະ. ສະບາຍດີເດີ. ສະບາຍດີ. ເອົາ ພີ່ນ້ອງເນາະ ໄປຊ່າງມັນນັ່ງຖືກຄວັນໄຟບັດນີ້ນ້ອງວີ. ຫຶ ໂອ້ ຕັ້ງໄຟກັນເນາະ ມາດັງອັນນີ້ ຕັ້ງໄຟຕຽມຊິໜຶ້ງເຂົ້າບໍ່? ແມ່ນ. ເປັນຈັ່ງໃດ ຟັງສຽງກໍຄ່ອຍແທ້ບາດນີ້. ເປັນໄຂ້. ໂອ້ ເປັນໄຂ້ທັງແມ່ທັງລູກບໍ່ດຽວນີ້? ນ້ອງວີກໍເປັນໄຂ້. ເອົ້າ ເຊົາແລ້ວບໍ່ທັນວາໂຕ? ຮະ ຫັ້ນນະ ຍັງຫາ. ຢາກໄປນຳບໍ່? ໄປປະ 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 ໄປປະ. ໂອ້ ມັນຕ້ອງຢື້ມາພີ່ນ້ອງ ໂອ້ ຢາກໄປນຳພຸ້ນ. ມື້ໜຶ່ງເຮົາຢູ່ຫ້ອງນ້ຳ. ຮະ ໄປປະ ໄປ. ເປັນຈັ່ງໃດທັນວາເພິ່ນ? ຍັງຮາກຢູ່. ຫຶ? ຍັງຮາກຢູ່. ຍັງຮາກຢູ່ບໍ່? ມື້ນີ້ກໍຮາກ. ຮາກ. ຄືນນີ້ບໍ່ໄດ້ນອນເບິດຄືນ ໄຫ້. ເພິ່ນນີ້ໄດ໋. ແມ່ນ. ເປັນຫວັດເນາະ ຕັນດັງ. ທັງໄຫ້ທັງຮ້ອງ. ຕັນດັງເນາະ. ຫາກໄຄແຕ່ເພິ່ນມື້ນີ້ພີ່ນ້ອງ ຕອນເວັນເພິ່ນຢູ່ໄດ້ເດ້ ຕອນເວັນເນາະ. ຢາກໄປນຳລຸງແຫຼະນີ້ນະ ນີ້ ບືນຢູ່. ປະປະ ອະປະປະ ອະປະ ໄປປະ ຍ່າງໄປ ຍ່າງໄປ ເຂົາຊິໄປ ຍ່າງໄປ ປະ ປະ. ເອີຍ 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 ເນາະ. ອ້າວ ອ້າວ ອັນນີ້ຍັງຮາກຢູ່ຕິ ຍັງມີໄຂ້ບໍ່ຕອນນີ້? ຄືວ່າກະໂຕເຢັນນະ. ບໍ່ໄດ້ໄຂ້ ມື້ວານນີ້ລະໄຂ້ ວານນີ້. ມື້ນີ້ຖືວ່າໄຄແນ່ແລ້ວເນາະ. ໂດຍ. ຍັງແຕ່ໄອຫັ້ນແຫຼະ. ຖ້ານ້ອງວີເອງເດຊະ ເປັນຈັ່ງໃດ? ຫາກະໄຄແນ່ ຫາກະໄຄໄດ້ ໄຂ້ທັງແມ່ທັງລູກພີ່ນ້ອງ ເພາະແຕ່ມາແຕ່ໂຮງໝໍເນາະ ບໍ່ແມ່ນວ່າທັງແມ່ທັງລູກເນາະ. ນ້ອງຫຼ້າກໍຕັ້ງແຕ່ປຸດອອກມາແຕ່ໂຮງໝໍໂລດ ຕ່າງໆ ໃນກະໂຕກະໂຕໂລດພີ່ນ້ອງເນາະ. ຈົກປາກ ມັນຍັງມັນຈົກແຕ່ປາກເອງ ຄັນວ່າ ຮະ ບໍ່ ເອະບໍ່ ເອະບໍ່? ຫຶ ເຢັນແທ້ເດີ. ຖາມວ່າສົ່ງໜຶ້ງເຂົ້າບໍ່? ອຸ່ນເຂົ້າເຢັນບໍ່? ບໍ່ໄດ້ຫຼາຍປານໃດ. ອຸ່ນໃສ່ໂລດ. ພີ່ ພີ່ ກ້ອງຢູ່ທາງພີ້ ກ້ອງທາງພີ້ເດີ ກິນເຂົ້ານຳບໍ່? ຕອນຢາ ອັນຢາເດ້ຊະ ຫຶ ປ້ອນຢູ່ບໍ່? ຢາເດ້ຊະ ເພິ່ນວາງໃຫ້ແບບໃດ? ເຮັດຢາ ກິນເຊົ້າແລງ ເຊົ້າແລງ. ທ່ຽງນະບໍ່ໄດ້ກິນ ກິນແຕ່ຕອນເຊົ້າກັບຕອນແລງ. ຫຼັງອາຫານບໍ່? ແມ່ນ. ຫຼັງກິນເຂົ້າແລ້ວ. ຖ້າວ່າຍັງກິນເຂົ້າກະປ໋ອງຢູ່ບໍ່? ກິນແລ້ວເນາະ. ກິນຕອນເປັນໄຂ້ນີ້ບໍ່ໄດ້ກິນເລີຍ. ກິນບໍ່ໄດ້ຈ້ະ ກິນແຕ່ນົມ. ນ້ອງກະຍຸຍກະຍຸຍ ເຊົາໄຂ້ແລ້ວບໍ່ລະ? ຮະ ກິນບໍ່ໄດ້. ເຊົາແລ້ວບໍ່? ຄືບໍ່ຢູ່ດີໆແທ້ໂຕນີ້ ເຊັດ ມີແຕ່ຢາກໄປ. ເອົາ ເອົາຍັດເຂົ້າປາກດູຫະ ກິນບໍ່ນີ້? ກິນບໍ່? ອ່ະ ອ່ະ ຈັບເອົາ. ໂອ້ ຍັດເຂົ້າປາກ ເອົ້າ ໃຫ້ມັນຖືກປາກໄໝ? ຍັດເຂົ້າ ໂອ້ ເປັນຮອດກິນເອງບາດນີ້ ເປັນກິນເອງກໍໄດ້ພີ່ນ້ອງເອີຍເນາະ. ເຈ້ຍ ເອົາ ພີ່ນ້ອງເອີຍ ອັບເດດອາການນ້ອງທັນວາໃຫ້ FC ເບິ່ງເນາະ. ກໍຊິປະມານນີ້ແຫຼະພີ່ນ້ອງເອີຍເນາະ ເຕັ້ນເດາະເຕັ້ນດອງຢູ່ນີ້ແຫຼະ ກໍຊິອັບເດດອາການນ້ອງທັນວາໃຫ້ເບິ່ງ ກໍຊິປະມານນີ້ແຫຼະພີ່ນ້ອງເອີຍເນາະ. ໂອ້ ບໍ່ໄດ້ເປັນຫຍັງ ໂອ້ ທັງຫ້ອງ ໂອ້ ເຕັ້ນເດາະເຕັ້ນດອງຢູ່ນີ້ແຫຼະ ເຕັ້ນໂຊ FC ເພິ່ນວ່າ. ໂອ້ຍ FC ມາເບິ່ງແລ້ວແຂງແຮງແລ້ວເນາະ. ອໍ ຈັບມື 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 ຈັບມື. ເອົາຊະພີ່ນ້ອງເອີຍເນາະ. ຮ້ອງໄວ້ ຮ້ອງ ຮ້ອງເລັວ ຮ້ອງເລັວ. ດຽວເບິ່ງເຮືອນນ້ອງຕຸ້ຍທອງເພິ່ນກ່ອນເນາະ ຈັກໜ້ອຍໜຶ່ງ. ໄປທາງໃດ? ໄປປ່າໃດ? ອ່ະ ພີ່ນ້ອງເອີຍ ນັ່ງພ້ອມໜ້າພ້ອມຕາບາດນີ້. ອໍ ເອົາ ສະບາຍດີນ້ອງຕຸ້ຍທອງ. ໂດຍ ສະບາຍດີ. ສະບາຍດີນ້ອງຈ້ອຍ. ສະບາຍດີ. ສະບາຍດີລຸງແພ້ວ. ສະບາຍດີ. ໂອ້ ພົບປະກັນບາດ ໄປເລີຍ ໄປໃສ ສະບາຍດີລຸງແພ້ວ ໄປບາດນີ້. ໂອ້ ນີ້ຄືວ່າສະບາຍດີຄັກອີ່ຫຼີ. ສະບາຍດີລູກຫຼານ ເຈົ້າກໍວ່າເລີຍ. ຈັ່ງໃດສີເຮືອນ ຮອດໃສແລ້ວ ແລ້ວລະບໍ່ພາຍໃນ? ຮະ ຫາກມາແຕ່ນາຫວາ? ແມ່ນ. ຕຸ້ຍທອງມັນໄປນາພີ່ນ້ອງ ໄດ້ຈູດບໍ່ຂີ້ເຫຍື້ອ? ຍັງ. ຮະ? ຍັງ. ໃສວ່າໄປຈູດກອງຂີ້ເຫຍື້ອ? ໂອ້ຍ ສອງຄົນນີ້ ຮະ? ແລງພຸ້ນນີ້ ແລງພຸ້ນ ໄປຈູດແລ້ວກາງເວັນ. ໂອ້ຍເນາະ ຕອນເຊົ້າມັນຂ້າໄປນັ້ນເດ້ ໄປງານດອງໝູ່. ໄປຊົມຄອນເສີດເພິ່ນ. ໄປຊວນໄປເບິ່ງ ເຂົ້າເບິ່ງໃນຂ້າງໃນ ຮອດໃສລະ? ຊິແລ້ວລະບໍ່? ຍັງ ຍັງ ຍັງຢູ່. ເຊັດໂທ ອໍ ແຕ່ງຜ້າທົ່ວ ທົ່ວແລ້ວ ທົ່ວແລ້ວເນາະ ແຕ່ວ່າສີນະຍັງບໍ່ເບິດ. ສີຍັງຢູ່. ແມ່ນ. ໂອເຄ ທາອີກ ທາໃຫ້ເບິດແຫຼະ ຍັງຫຼາຍປານໃດ? ເບິ່ງດູ ຄືນັ້ນເບິດບັດນີ້ເນາະ ວ່າ ທາອີກຖ້ວຍ ທາຈົນເບິດພຸ້ນແຫຼະ ຈັ່ງແຈ່ມງາມ. ໂອ້ ໄດ້ເວລາກໍ ເຮັດພາຍນອກບາດນີ້ ຂ້າໄປວຽກນະ ງານດອງ. ດຽວພັດຊິໄດ້ອັນເຂົ້າໄປງານດົງບາງແງວອີກ. ງານດົງບາງແງວກໍຍັງອີກກ່ອນພີ່ນ້ອງເອີຍ. ຄີເລື່ອງນ້ອງຫຼ້າແລ້ວກ່ອນໄດ໋ເນາະ. ຊວນນ້ອງຕຸ້ຍທອງນີ້ແຫຼະໄປມື້ອື່ນ. ຮະ? ຮະ? ຖາມຊິໜຶ່ງ ສັ່ງເສື້ອກ່ອນຊະ. ໃຜໄດ້ບໍ່? ສະຫຼຸບຖາມສີນີ້ ບໍ່ໄດ້. ນີ້ ບໍ່ໄດ້ລະຢາ ຄັນບໍ່ໄດ້ ຫາໄມ້ງັດເອົາ ພະຍາຍາມນີ້ ນີ້ ເຫຼັກນີ້ ມັນບໍ່ມີເຫຼັກ ນີ້ ຕັດເຫຼັກບໍ່ໄດ້. ເບິ່ງ ຮະ? ໂອ້ ຫາກໍເຄິ່ງຖັງຫວາ. ທາອີກ ທາອີກ ຍັງຢູ່ ຍັງບໍ່ແຈ່ມປານໃດ ຍັງບໍ່ແຈ່ມ ຍັງຢູ່ ອ້າຍຕຸ້ຍທອງເອີຍ ຍັງບໍ່ໄດ້ຄັກປານໃດເດ້. ສີຂາວມັນຕ້ອງຂາວກວ່ານີ້ອີກ ຄັນທາເບິດນັ້ນນະ. ໂອ້ ຂາວກວ່ານີ້ອີກ. ນ້ຳມັນຍັງມີຊ້ຳດຳໆຢູ່ເດ້ ຫັ້ນນະ. ໂອ້ ນີ້ ແລ້ວບໍ່ຫ້ອງນີ້? ນີ້ກໍຮຽບຮ້ອຍ. ເອົາ ເອົາຊະພີ່ນ້ອງເອີຍເນາະ. ໂອເຄ ໂອເຄ ເພາະວ່າມື້ອື່ນນີ້ກໍຊິຕຽມເນາະ ໄປເປີດໂຕແຟນນ້ອງຫຼ້າເອງພີ່ນ້ອງເອີຍເນາະ. ໃຫ້ FC ລໍລຸ້ນລໍເບິ່ງ. ເລື່ອງຄິດນີ້ບໍ່ແມ່ນວ່ານ້ອງຫຼ້າບໍ່ຄິດເດ້ພີ່ນ້ອງເອີຍເນາະ. ແຕ່ລະມື້ກໍໄປ ອອກໄປນອກພຸ້ນແຫຼະ. ແຕ່ລະມື້ກໍນອນຄິດນັ່ງຄິດຢູ່ເດ້ ຄິດດີແລ້ວບໍ່ ຫຼືວ່າຈັ່ງໃດເດ້ ວ່າຊັ້ນເນາະ. ເອົາຊະພີ່ນ້ອງເອີຍ ໂອເຄ ສຳລັບຄລິບນີ້ກໍໄດ້ເນາະ ຊິຂໍຕົວລາໄປກ່ອນພີ່ນ້ອງເອີຍ. ເຮືອນຜູ້ຊ່ວຍເພິ່ນຄືວ່າບໍ່ມີໃຜຢູ່ລະພີ່ນ້ອງ ເຮົາຊິໄປເບິ່ງເພິ່ນກໍໄດ້ເນາະ ຄືຊິບໍ່ມີຄົນຢູ່ແລ້ວລະເນາະ. ນີ້ຊິມເພິ່ນຢູ່ໃນ ຢູ່ໄຮ່ຢູ່ນາເບິດແຫຼະເນາະ. ເວົ້າພື້ນເລື່ອງຕຽມເປີດຕົວແຟນນີ້ກໍຄິດຢູ່ໄດ໋ລະພີ່ນ້ອງເອີຍເນາະ. ບໍ່ແມ່ນວ່ານ້ອງຫຼ້າບໍ່ຄິດ ຈັ່ງໃດເດ້ເນາະ ເງິນຄຳກໍບໍ່ມີບາດນີ້ ຊິເອົາຈັ່ງໃດດີເນາະ. ເລື່ອງນີ້ກະແນວໃດເນາະ ມັນຮອດມື້ຮອດຍາມມັນແຫຼະພີ່ນ້ອງເອີຍ. ແຕ່ກະເລື່ອງຢ້ານກະຢ້ານແຫຼະພີ່ນ້ອງ ຢ້ານແບບຊ້ຳລອຍຈັ່ງຊີ້ນະ ຊ້ຳລອຍເລື່ອງນ້ອງຕຸ້ຍທອງກະຢ້ານກະຢ້ານເນາະ ເພາະວ່າມັນກະເຄີຍມີມາແລ້ວພີ່ນ້ອງເອີຍເນາະ. ເຮົາກະຕ້ອງເປັນບົດຮຽນຄືເກົ່າ ແຕ່ກະຈັ່ງໃດພີ່ນ້ອງເນາະ ຮອດມື້ມັນແລ້ວເນາະ ໃຈມັນມັກພີ່ນ້ອງເອີຍ ບອກຈັ່ງໃດໄດ້ຢ່າງດຽວ ຄືວ່າໃຈມັນມັກພີ່ນ້ອງເນາະ. ຈັ່ງໃດກໍລອງໄປຖາມເບິ່ງຮີດຄອງທາງນັ້ນອີກເທື່ອພີ່ນ້ອງເອີຍເນາະ. ເອົາ ໂອເຄ ໂອເຄເນາະ ສຳລັບຄລິບນີ້ກໍຊິຂໍຕົວລາໄປກ່ອນພີ່ນ້ອງ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ເອົາ ບາຍບາຍ ສະບາຍດີ.